ບາຍດີ, ຂ້າພະເຈົ້າເອງເນາະ ສຽວຜິງ ໄຊຍະລິນ. ສຳລັບຜົນງານທຳອິດເນາະ ທີ່ວ່າຫຼາຍໆຄົນຮູ້ຈັກ ແຕ່ວ່າເພິ່ນວ່າຮູ້ຈັກຊື່ແຕ່ບໍ່ຮູ້ຈັກໜ້າ ນັ້ນກໍຄືການເປັນໂຄສົກ ຫຼືວ່າການເປັນດີເຈເນາະ ທາງຄື້ນວິທະຍຸ ນັ້ນກໍຄື 97.25. ສຳລັບສຽວຜິງເອງເນາະ ນິໄສແທ້ໆແລ້ວນີ້ ຄ່ອນຂ້າງທີ່ຈະເປັນຄົນທີ່ເບິ່ງໂລກໃນແງ່ດີ ແລ້ວກໍເປັນຄົນທີ່ວ່າບໍ່ມັກຄິດອີ່ຫຍັງຫຼາຍໆ ແລ້ວກໍເປັນຄົນທີ່ວ່າຄິດນ້ອຍໆເນາະ ແຕ່ວ່າຈິງຈັງກັບຊີວິດ ຫຼືວ່າວຽກງານ. ແຕ່ວ່າບາງເທື່ອນີ້ເນາະ ກະເປັນຄົນທີ່ວ່າມີແງ່ຄິດຢ່າງໜຶ່ງທີ່ວ່າ ຖ້າສົມມຸດວ່າບາງເລື່ອງ ບາງສິ່ງບາງຢ່າງເຮົາບໍ່ຮູ້ເນາະ ຈະດີກວ່າ ເພາະວ່າຈະເຮັດໃຫ້ເຮົານີ້ບໍ່ຕ້ອງໄດ້ຄິດຫຍັງຫຼາຍ ແລ້ວກະເປັນຄົນທີ່ລ່າເລີງ ຕະຫຼົກເຮຮາ ແລ້ວກະຈຸດພິເສດຢ່າງໜຶ່ງທີ່ທຸກຄົນຮູ້ຈັກສຽວຜິງ ນັ້ນກໍຄືເປັນຄົນທີ່ຄ່ອນຂ້າງຈະຕິງຕ້ອງ ແລ້ວກະຂີ້ລືມໜ້ອຍໜຶ່ງເນາະ. ສຳລັບໂຕນີ້ນ້ອງກໍຕ້ອງໄດ້ອ້ອນແລ້ວບັດນີ້ນະ. ສຳລັບຜູ້ໃດທີ່ຕິດຕາມຜົນງານຂອງສຽວຜິງຢູ່ເນາະ ບໍ່ວ່າຈະເປັນການຖ່າຍເອັມວີບໍ ຫຼືວ່າການຖ່າຍວາລະສານ ການຖ່າຍແບບ ຫຼືຈະເປັນພິທີກອນ ເປັນໂຄສົກທາງວິທະຍຸເນາະ ຫຼືວ່າທາງຮູບເງົາທີ່ຈະກຳລັງສາຍໄວໆນີ້ ກະຢ່າລືມເນາະ ໂຫວດໃຫ້ກັບສຽວຜິງແດ່ເນາະ ເປັນກຳລັງໃຈໃຫ້ເນາະ ໃນບາງຄົນນີ້ອາດຈະມັກແດ່ບໍ່ມັກແດ່ຈັ່ງຊີ້ ກະຢ່າລືມໂຫວດກຳລັງໃຈໃຫ້ກັນຫຼາຍໆແດ່. ຖ້າວ່າສົມມຸດວ່າເຫັນຢູ່ທາງເຟສບຸກ ກະຄລິກໄລໃຫ້ແດ່, ແຕ່ຖ້າວ່າມີການໂຫວດຜ່ານທາງຂໍ້ຄວາມ ກະຢ່າລືມໂຫວດໃຫ້ຫຼາຍເນາະ. ສຳລັບໝາຍເລກຂອງສຽວຜິງເອງກະຄື K12 ເນາະ, ຢ່າລືມເນາະ K12. ສະໜັບສະໜູນໂດຍ ນ້ຳດື່ມຫົວເສືອ ໃສບໍລິສຸດ ທຸກຊີວິດຕ້ອງການ. ອີຟ ຈຸດປະກາຍຄວາມສົດຊື່ນ. ມິຣິນດາ ຫຼາກຫຼາຍສີສັນ ເພີ່ມພູນຄວາມມ່ວນຊື່ນ. ການບິນລາວ ອົບອຸ່ນ ປອດໄພ ໝັ້ນໃຈໄປກັບການບິນລາວ. ຕິດຕາມຂ່າວນັກຂ່າວສຸດຮອດກັບນາຍຂວັນໃຈ 2012 ໄດ້ທີ່ເຟສບຸກ ຂວັນໃຈແມັກກາຊີນ ແລະ ວາລະສານຂວັນໃຈ ສະບັບເດືອນກຸມພາ 2012. ວາລະສານຂວັນໃຈ ວາລະສານທີ່ຮູ້ວ່າສາວສະໄໝໃໝ່ຢ່າງເຮົາຕ້ອງການ.